ເອົາ ແມ່ຕູ້ເວົ້າເລີຍ. ເວົ້າໃຫ້ແມ່ຕູ້ ເວົ້າຄືຈະເວົ້າ. ດີມາຫຼາຍແລ້ວ ແຂນ ແຂນວ່າສຸດເທີແລ້ວ ມື້ນີ້ ແລ້ວບັດນີ້ມາ ເພິ່ນມາສືບຕື່ມ ແລ້ວກະອີກ ຫາຍໄປຕື່ມ. ຕາກະແຈ້ງແລ້ວ ຕາກະແຈ້ງ. ກີ້ນັ້ນມັນນ້ຳຕາ ນ້ຳຕານີ້ມັນຊຶມ ມັນຍ້ອຍເປັນຢາງໄວ້ນ້ຳຕານະ. ດຽວນີ້ກະເບິ່ງບໍ່ອອກນ້ຳຕາ ແລ້ວກະເບິ່ງ ເຮົາເບິ່ງຊິກະແຈ້ງ. ເອົາ ໄດ້ກະບຽງແລ້ວ. ອັນໄດ້ພາຍ່າມາປົວເນາະ ແລ້ວກະໄດ້ມາສີດຢານຳທ່ານໝໍເພິ່ນ ກະຖືວ່າອັນຕານີ້ກະແຈ້ງໄດ໋. ທຳມະດາຕານີ້ຈະຊິເປັນໝອກນະ ແລ້ວສອງສາມມື້ມານີ້ ແຕ່ບໍ່ໃສ່ແວ່ນກະຫຼຽວໄປກະຍັງໄກຢູ່ ຄືວ່າດີຂຶ້ນຫຼາຍ. ແລ້ວເຈົ້າເຫັນແມ່ເຈົ້າມີຫຍັງດີຂຶ້ນບໍ່ ໃນສາຍຕາເຈົ້າ? ເພິ່ນກະດີນະ ເພິ່ນກະຊອກອາໄສ ແຕ່ວ່າເພິ່ນຍ່າງຫັ້ນກະແອວເພິ່ນກະບໍ່ໂກ່ງປານໃດແລ້ວ ເພິ່ນກະຍ່າງແບບຍົກຕີນເພິ່ນກະແບບທຳມະດາແລ້ວ. ເອົາເວົ້າໜຶ່ງເລີຍ ອັນອ້າຍ. ອັນນີ້ກະໄດ້ມາພົວນຳດັອກເຕີ ເພິ່ນກະໄດ້ 2 ວັນເນາະ. ທຳອິດເຈັບຫົວເຂົ່ານີ້ກັບເຈັບອັນນີ້ ແຂນນີ້ 2 ວັນນີ້ຖືວ່າ ໂອ້ ດີຂຶ້ນຫຼາຍ ໂອ້ ຖືວ່າເຊົາ ຖືວ່າແມ່ນລະ ຖືວ່າຫົວເຂົ່ານັ້ນກະບໍ່ເຈັບມື້ນີ້ນະ. ອັນນີ້ກະເຈັບ ກະຊິເຈັບບ່ອນທີ່ວ່າເພິ່ນຫ້ອຍບີບຫ້ອຍນວດຊື່ໆນີ້ແຫຼະ ກະຖືວ່າດີຂຶ້ນຫຼາຍລະ. ຕາກະຄືວ່າແຈ້ງຮຸ່ງດີ ແລ້ວກະຄືວ່າຍ່າງແບບມີແຮງ ມີແຮງແບບຫ້າວຫັນໜ້ອຍໜຶ່ງກວ່າເກົ່າຊີ້ຊະ. ເວລາເຮົາລຸກກະບໍ່ໄດ້